ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ພະຜູ້ມີພະພາກອະລະຫັນຕະສຳມາສຳພຸດທະເຈົ້າ ຜູ້ເປັນບໍລົມຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນ້ອມໄຫວ້ແດ່ພະທຳອັນເປັນຄຳສັ່ງສອນທີ່ພະຜູ້ມີພະພາກຊົງຕັດໄວ້ດີແລ້ວ ແລະ ຂໍນ້ອມໄຫວ້ແດ່ພະສົງຜູ້ປະຕິບັດດີປະຕິບັດຊອບ ຕາມຮອຍບາດພະສາສະດາ. ຂໍຄວາມສຸກ ຄວາມຈະເລີນ ຄວາມງອກງາມໃນຊີວິດ ຄວາມຈະເລີນໃນສິນໃນທຳ ຈົ່ງເກີດມີແກ່ເຫຼົ່າພະສົງສາມະເນນ ຕະຫຼອດອຸບາສົກອຸບາສິກາທັງຫຼາຍທຸກທ່ານທຸກຄົນ ນະໂອກາດນີ້. ຕໍ່ໄປກໍຕັ້ງໃຈຟັງທຳກັນດ້ວຍຄວາມເຄົາລົບເນາະ ບໍ່ນົບກໍໄດ້. ມະນີຍະທານ ຖືໂອກາດຍາດເວລາ ໄດ້ຮັບນິມົນຈາກອາຈານພໍ່ສະຫວັນ ເພິ່ນໃຫ້ມາສະແດງທຳ ໃນໂອກາດທີ່ທາງສຳນັກສົງໄດ້ມີການຈັດໃຫ້ມີປະຕິບັດທຳ ເປັນຄັ້ງທຳອິດ ເປີດສຳນັກໃໝ່ກໍມີການປະຕິບັດທຳ ແລ້ວວ່າ ກໍຂໍຊື່ນຊົມອະນຸໂມທະນາໃນປະຕິປະທາຂອງເພິ່ນ ທີ່ມາເຕົ້າໂຮມເຫຼົ່າພະສົງສາມະເນນ ແລະ ຍາດໂຍມມາປະຕິບັດທຳ ຈະເລີນສະມະຖະ ແລະ ວິປັດສະນາ ອັນເປັນເປົ້າໝາຍສູງສຸດໃນທາງພະພຸດທະສາສະໜາ ເພື່ອຫາທາງກຳຈັດອາສະວະກິເລດໃຫ້ເບົາບາງ ຫຼືວ່າໝົດໄປ. ອັນນີ້ແຫຼະທາງແຫ່ງຄວາມຫຼຸດພົ້ນອອກໄປ ຍັງຕ້ອງທຳຢ່າງນີ້ ຈະເລີນໃນສະຕິປະທານແຫຼະເປັນຫຼັກແທ້ ສະຕິປະທານສີ່ ແຕ່ຍະທ່ານຊິບໍ່ໄດ້ເທດໃນເລື່ອງນັ້ນ. ມື້ນີ້ຊິມາເວົ້າເລື່ອງເທວະດາເຂົາຈົ່ມນ້ອຍໃຈ ແນວນະ ເປັນຫຍັງກໍເທວະດາມານ້ອຍໃຈ? ມັນມີຊື່ພະສູດນີ້ວ່າ ເທວະຕາສູດ ວ່າດ້ວຍຜົນແຫ່ງການຕ້ອນຮັບຂອງເທວະດາ ໝາຍຄວາມວ່າເທວະດາເຂົາໄດ້ເກີດເປັນເທບຊັ້ນຕ່ຳ ເຂົາຈົ່ມນ້ອຍໃຈວ່າເຂົາທຳການງານບໍ່ບໍລິບູນຕັ້ງແຕ່ຕອນເຂົາເຈົ້າຍັງເປັນມະນຸດໃນຊາດກ່ອນ. ກໍຂໍອ່ານພະສູດໃຫ້ຟັງໄປເລີຍເນາະ. ພິກຂຸທັງຫຼາຍ ເມື່ອຄືນນີ້ ນີ້ພະພຸດທະເຈົ້າເພິ່ນຕັດກັບພິກຂຸ ເມື່ອລາຕີຜ່ານໄປ ເທວະດາຈຳນວນມາກ ຈຳນວນຫຼາຍ ມີວັນນະງົດງາມຍິ່ງນັກ ແຜ່ລັດສະໝີໃຫ້ສະຫວ່າງໄປທົ່ວພະເຊຕະວັນ. ໝາຍຄວາມວ່າເທວະດາມານີ້ ວັດເຊຕະວັນນີ້ຮຸ່ງເຮືອງສະຫວ່າງໄສວ. ເຂົ້າມາຫາເຮົາເຖິງທີ່ຢູ່ ໄຫວ້ເຮົາແລ້ວ ຢືນຢູ່ ນະ ທີ່ສົມຄວນ ໄດ້ກ່າວກັບເຮົາດັ່ງນີ້ວ່າ ນີ້ເທວະດາເຂົາມາກ່າວກັບພະພຸດທະເຈົ້າ ມາກ່າວທູນພະພຸດທະເຈົ້າ ຂ້າແຕ່ພະອົງຜູ້ຈະເລີນ ບັນພະຊິດທັງຫຼາຍເຂົ້າມາຍັງເຮືອນຂອງຂ້າພະອົງທັງຫຼາຍ ຜູ້ເຄີຍເປັນມະນຸດ ຂ້າພະອົງເຫຼົ່ານັ້ນໄດ້ລຸກຮັບ ແຕ່ບໍ່ໄດ້ກາບໄຫວ້. ລຸກຮັບແຕ່ບໍ່ໄດ້ກາບໄຫວ້. ຂ້າພະອົງເຫຼົ່ານັ້ນທຳໜ້າທີ່ຍັງບໍ່ບໍລິບູນ ມີຄວາມຮ້ອນໃຈ ເດືອດຮ້ອນໃຈໃນພາຍຫຼັງ ຈຶ່ງເກີດໃນໝູ່ເທບຊັ້ນຕ່ຳ. ນີ້ ເວລາພະເຂົ້າສູ່ບ້ານ ສູ່ເຮືອນຕົວເອງ ລຸກຮັບຢູ່ ບໍ່ໝາຍຄວາມວ່າບໍ່ໄດ້ສົນໃຈ ແຕ່ບໍ່ໄດ້ກາບໄດ້ໄຫວ້ ກໍຍັງໄດ້ໄປເກີດເປັນເທວະດາຢູ່ເດ້ຫັ້ນນະ ແຕ່ວ່າເປັນເທບຊັ້ນຕ່ຳ ເພິ່ນກໍບໍ່ໄດ້ກ່າວດອກຊັ້ນໃດດອກ ອັນນີ້ຈະຊັ້ນຈາຕຸມ ຫຼືຊັ້ນໃດກໍບໍ່ໄດ້ວ່ານະ ແຕ່ກໍຍັງດີເນາະ ຍັງໄດ້ໄປເກີດເປັນເທວະດາຢູ່ນະ. ນີ້ວ່າຄັກໆເດີ ອັນນີ້ເຮົາຊິໄດ້ເອົາເປັນຂໍ້ຄິດວ່າ ເວລາພະເຂົ້າມາສູ່ບ້ານສູ່ເຮືອນເຮົາ ລຸກຮັບແຕ່ບໍ່ໄດ້ກາບໄຫວ້ ນີ້ກໍເລີຍມານ້ອຍກິນແໜງເຄງໃຈນຳຫຼັງ ວ່າ ໂອ້ຍ ການງານຂອງເຮົາບໍ່ບໍລິບູນ ວ່າຊັ້ນນະ ໄດ້ເກີດເປັນເທບຊັ້ນຕ່ຳ. ອ້າວ ອັນນີ້ພວກທີໜຶ່ງ ຈື່ຊ່ອຍກັນເດີ. ເທວະດາຈຳນວນຫຼາຍອີກພວກໜຶ່ງ ບາດນີ້ ເຂົ້າມາຫາເຮົາແລ້ວກ່າວດັ່ງນີ້ວ່າ ຂ້າແຕ່ພະອົງຜູ້ຈະເລີນ, ບັນປະສິດທັງຫຼາຍເຂົ້າມາຍັງເຮືອນຂອງຂ້າພະອົງທັງຫຼາຍ ຜູ້ເຄີຍເປັນມະນຸດ. ຂ້າພະອົງເຫຼົ່ານັ້ນໄດ້ລຸກຮັບຂາບໄຫວ້ ແຕ່ບໍ່ໄດ້ໃຫ້ອາສະນະແກ່ບັນປະສິດເຫຼົ່ານັ້ນ. ຂ້າພະອົງເຫຼົ່ານັ້ນທຳໜ້າທີ່ຍັງບໍ່ບໍລິບູນ, ມີຄວາມຮ້ອນໃຈ, ເດືອດຮ້ອນໃຈໃນພາຍຫຼັງ, ຈຶ່ງເກີດໃນໝູ່ເທບຊັ້ນຕ່ຳ. ປະເພດພວກທີສອງນີ້ ໄດ້ລຸກຮັບຂາບໄຫວ້ ແຕ່ບໍ່ໄດ້ໃຫ້ອາສະນະ, ບໍ່ໄດ້ປູແປງອາສະນະ, ບໍ່ໄດ້ຫາໂຕະຫາຕັ່ງໃຫ້ເພິ່ນນັ່ງເດ້. ກໍມານ້ອຍໃຈທີຫຼັງວ່າ ໂອ້ຍ ການງານເຮົາບໍ່ບໍລິບູນ, ຕ້ອງເປັນມະນຸດ, ໄດ້ໄປເກີດເປັນເທບຊັ້ນຕ່ຳ. ອັນນີ້ພວກທີສອງ. ຈື່ນຳກັນເດີ, ໄດ້ລຸກຮັບຂາບໄຫວ້ ແຕ່ບໍ່ໄດ້ໃຫ້ອາສະນະ. ເຂົ້າໃຈຕິຄຸນແມ່ອາສະນະ? ກໍນີ້ແຫຼະນີ້ ເຄື່ອງປູລາດທັງຫຼາຍນີ້ແຫຼະນະ. ເທວະດາພວກທີສາມ ບາດນີ້ ເທວະດາອີກຈຳນວນຫຼາຍອີກພວກໜຶ່ງເຂົ້າມາຫາເຮົາແລ້ວກ່າວດັ່ງນີ້ວ່າ ຂ້າແຕ່ພະອົງຜູ້ຈະເລີນ, ບັນປະສິດທັງຫຼາຍເຂົ້າມາຍັງເຮືອນຂອງຂ້າພະອົງທັງຫຼາຍ ຜູ້ເຄີຍເປັນມະນຸດ. ຂ້າພະອົງເຫຼົ່ານັ້ນໄດ້ລຸກຮັບຂາບໄຫວ້ ແລະ ໃຫ້ອາສະນະ. ນີ້ ປະເພດທີ່ ພວກທີສາມນີ້ ລຸກຮັບຂາບໄຫວ້ ໃຫ້ອາສະນະ ແຕ່ບໍ່ໄດ້ແບ່ງປັນຂອງໃຫ້ຕາມຄວາມສາມາດ ຕາມກຳລັງນະ ພັດບໍ່ໄດ້ທານບາດນີ້ນະ ໄດ້ລຸກຮັບຂາບໄຫວ້ໃຫ້ອາສະນະ ແຕ່ບໍ່ໄດ້ໃຫ້ທານ ເຫັນບໍ່? ກໍມານ້ອຍໃຈນຳຫຼັງອີກແລ້ວບາດນີ້ນະ ວ່າທຳເທວະດາເຫຼົ່ານັ້ນ ວ່າທຳໜ້າທີ່ບໍ່ບໍລິບູນ ມີຄວາມຮ້ອນໃຈໃນພາຍ ເດືອດຮ້ອນໃຈໃນພາຍຫຼັງ ຈຶ່ງເກີດໃນໝູ່ເທບຊັ້ນຕ່ຳ ເຫັນບໍ່? ນີ້ ພວກນີ້ນັ້ນ ລຸກຮັບ ຂາບໄຫວ້ ແລະ ໃຫ້ອາສະນະ ແຕ່ບໍ່ໄດ້ໃຫ້ທານເນາະ ບໍ່ໄດ້ແບ່ງປັນສິ່ງຂອງໃດໆໃຫ້ເພິ່ນ ຖວາຍເພິ່ນຕາມຄວາມສາມາດ ຕາມກຳລັງຂອງຕົນ. ບາດນີ້ເທວະດາອີກຈຳນວນມາກ ຈຳນວນຫຼາຍອີກພວກໜຶ່ງ ເຂົ້າມາຫາເຮົາແລ້ວກ່າວດັ່ງນີ້ວ່າ ຂ້າແຕ່ພະອົງຜູ້ຈະເລີນ, ບັນປະສິດທັງຫຼາຍເຂົ້າມາຍັງເຮືອນຂອງພວກຂ້ານ້ອຍທັງຫຼາຍຜູ້ເຄີຍເກີດເປັນມະນຸດ. ຂ້າພະອົງເຫຼົ່ານັ້ນໄດ້ລຸກຮັບ ປະເພດທີສີ່ເລີຍເນາະ ບາດເນາະ ຂາບໄຫວ້ ໃຫ້ອາສະນະ ແບ່ງປັນຂອງໃຫ້ຕາມຄວາມສາມາດ ຕາມກຳລັງ ແຕ່ບໍ່ໄດ້ນັ່ງໃກ້ເພື່ອຟັງທຳ. ນີ້ປະເພດທີສີ່ນີ້ເນາະ. ເທວະດາເຫຼົ່ານັ້ນ ກໍມາຈົ່ມນ້ອຍໃຈອີກແລ້ວບາດນີ້ ວ່າ ຂ້າແຕ່ພະອົງຜູ້ຈະເລີນ, ຂ້າພະອົງເຫຼົ່ານັ້ນທຳໜ້າທີ່ຍັງບໍ່ບໍລິບູນ, ມີຄວາມເດືອດເນື້ອຮ້ອນໃຈ, ເດືອດຮ້ອນໃຈໃນພາຍຫຼັງ, ຈຶ່ງເກີດໃນໝູ່ເທບຊັ້ນຕ່ຳ. ເຫັນບໍ່? ຜູ້ປະເພດທີເທົ່າໃດກີ້ນີ້? ທີສີ່ບໍ່? ພວກນີ້ແຕ່ຕອນກ່ອນເກີດເປັນມະນຸດນະ ໄດ້ເຫັນບັນປະສິດເຂົ້າມາສູ່ບ້ານເຮືອນຂອງຕົນນະ ໄດ້ລຸກຮັບ ຂາບໄຫວ້ ໃຫ້ອາສະນະ ແລະ ແບ່ງປັນສິ່ງຂອງໃຫ້ຕາມສາມາດຕາມກຳລັງ, ແຕ່ວ່າພັດບໍ່ໄດ້ເຂົ້າໄປນັ່ງໃກ້ເພື່ອຟັງທຳ. ນີ້ ເອົາ ກໍຍັງນ້ອຍໃຈວ່າການງານບໍ່ບໍລິບູນ, ເດືອດຮ້ອນໃຈໃນພາຍຫຼັງ, ໄດ້ໄປເກີດເປັນເທວະດາຊັ້ນຕ່ຳ. ເທວະດາຈຳພວກໜຶ່ງອີກ ບາດນີ້ ຈຳນວນຫຼາຍພວກໜຶ່ງອີກ ເຂົ້າມາຫາເຮົາແລ້ວໄດ້ກ່າວດັ່ງນີ້ວ່າ, ຂ້າແຕ່ພະອົງຜູ້ຈະເລີນ, ບັນປະຊິດທັງຫຼາຍເຂົ້າມາຍັງເຮືອນຂອງພວກຂ້ານ້ອຍທັງຫຼາຍຜູ້ເຄີຍເປັນມະນຸດ. ຂ້າພະອົງເຫຼົ່ານັ້ນໄດ້ລຸກຮັບ ຂາບໄຫວ້ ໃຫ້ອາສະນະ ແບ່ງປັນສິ່ງຂອງໃຫ້ຕາມສາມາດຕາມກຳລັງ, ເຂົ້າໄປນັ່ງໃກ້ເພື່ອຟັງທຳ, ແຕ່ບໍ່ງຽງຫູລົງຟັງທຳ. ເຂົ້າໄປຢູ່ ໄປຫາຢູ່ ພັດບໍ່ຕັ້ງໃຈຟັງ ບາດນີ້ ເຫັນບໍ່? ນີ້ ແຕ່ບໍ່ງຽງໂສດ ຫຼື ງຽງຫູລົງຟັງທຳ. ກໍຄືກັນ ເນື້ອໃນນະ ກໍມາກິນແໜງແຄງໃຈທີຫຼັງແລ້ວ ວ່າພວກຂ້ານ້ອຍນັ້ນ ທຳການງານບໍ່ບໍລິບູນນະ ເລີຍມາເກີດເປັນເທວະດາຊັ້ນຕ່ຳ. ເອົາ ພວກທີເທົ່າໃດລະກີ້ນີ້? ທີຫ້າເນາະ. ເອົາ ເທວະດາພວກທີຫົກຕໍ່ໄປ. ເທວະດາອີກຈຳນວນຫຼາຍ ອີກພວກໜຶ່ງເຂົ້າມາຫາເຮົາ ແລ້ວກ່າວດັ່ງນີ້ວ່າ, ຂ້າແຕ່ພະອົງຜູ້ຈະເລີນ, ບັນປະຊິດທັງຫຼາຍເຂົ້າມາຍັງເຮືອນຂອງຂ້າພະອົງທັງຫຼາຍ ຜູ້ເຄີຍເປັນມະນຸດ. ຂ້າພະອົງເຫຼົ່ານັ້ນ ໄດ້ລຸກຮັບຂາບໄຫວ້ໃຫ້ອາສະນະ ແບ່ງປັນຂອງຕາມຄວາມສາມາດຕາມກຳລັງ, ເຂົ້າໄປນັ່ງໃກ້ເພື່ອຟັງທຳ. ບາດນີ້ງຽງຫູລົງຟັງທຳ, ແຕ່ຟັງແລ້ວກໍບໍ່ຊົງຈຳທຳໄວ້ໄດ້. ຟັງທຳແລ້ວ ຟັງເທື່ອລະພັດບໍ່ຈື່ວ່ານີ້ ເຫັນບໍ່? ຟັງເທື່ອລະພັດບໍ່ຈື່ ຄຸນແມ່ຂາວ. ກໍເລີຍຄິດອີກແລ້ວ ໂອ້ຍ ມາ ພວກຂ້ານ້ອຍນີ້ເຮັດການງານບໍ່ບໍລິບູນ ມາເດືອດຮ້ອນໃຈໃນພາຍຫຼັງນະ, ທຳໜ້າທີ່ບໍ່ບໍລິບູນ ຈຶ່ງມີຄວາມຮ້ອນໃຈເດືອດຮ້ອນໃຈໃນພາຍຫຼັງ, ຈຶ່ງໄດ້ເກີດເປັນເທວະດາຊັ້ນຕ່ຳນະ. ຫຼາຍຢູ່ໃດ໋ນີ້ເນາະ, ລຸກຮັບ ຂາບໄຫວ້ ໃຫ້ອາສະນະ ແບ່ງປັນສິ່ງຂອງໃຫ້ຕາມຄວາມສາມາດຕາມກຳລັງ, ເຂົ້າໄປນັ່ງໃກ້ເພື່ອຟັງທຳ, ງຽງຫູລົງຟັງທຳ, ແຕ່ວ່າພັດບໍ່ຈື່ ຟັງແລ້ວບໍ່ຈື່ນະ. ນະ ບັດນີ້ເທວະດາອີກຈຳນວນຫຼາຍ ພວກໜຶ່ງກໍມາຫາເຮົາແລ້ວ ກ່າວດັ່ງນີ້ວ່າ, ຂ້າແຕ່ພະອົງຜູ້ຈະເລີນ, ບັນປະຊິດທັງຫຼາຍເຂົ້າມາຍັງເຮືອນຂອງພວກຂ້າພະອົງທັງຫຼາຍຜູ້ເຄີຍເປັນມະນຸດ. ຂ້າພະອົງທັງຫຼາຍເຫຼົ່ານັ້ນໄດ້ລຸກຮັບ ຂາບໄຫວ້ ໃຫ້ອາສະນະ ແບ່ງປັນສິ່ງຂອງໃຫ້ຕາມຄວາມສາມາດຕາມກຳລັງ, ເຂົ້າໄປນັ່ງໃກ້ເພື່ອຟັງທຳ, ງຽງຫູລົງຟັງທຳ, ຊົງຈຳທຳໄວ້ໄດ້, ແຕ່ບໍ່ພິຈາລະນາເນື້ອຄວາມແຫ່ງທຳທີ່ຈຳໄວ້. ຈື່ໄດ້ແລ້ວພວກນີ້ ປະເພດທີເຈັດອັນນີ້ເນາະ ນະ ຈື່ໄດ້ ແຕ່ວ່າພັດບໍ່ໄດ້ພິຈາລະນາ ບໍ່ມີໂຍນິໂສມະນະສິການເນາະ ບໍ່ນຳມາພິຈາລະນາ ກໍເລີຍຍັງບໍ່ເຂົ້າໃຈວ່າຊັ້ນຊະ ຈື່ໄວ້ຊື່ໆ ຄືຈື່ແບບນົກແກ້ວຫັ້ນລະ ທ່ອງຈຳໄດ້ຕິດສົບຕິດປາກ ແຕ່ບໍ່ໄດ້ເຂົ້າໃຈ ບໍ່ໄດ້ພິຈາລະນານະ. ອັນນີ້ຢາກຫຼາຍຢູ່ເດ້ ບໍ່ວ່າແຕ່ຍາດແຕ່ໂຍມພະສົງເຮົາຄືກັນນັ້ນແຫຼະເນາະ ນະ ເລົ່າໄດ້ໝົດ ແຕ່ຊິເອົາມາພິຈາລະນາໂດຍລະອຽດນີ້ກໍຍັງຍາກຢູ່ນະ. ກໍມາຈົ່ມນ້ອຍໃຈຄືເກົ່າອີກແຫຼະ ອັນນີ້ກໍໄດ້ ວ່າການ ພວກຂ້ານ້ອຍທຳການງານບໍ່ບໍລິບູນ ຈຶ່ງເດືອດຮ້ອນໃຈໃນພາຍຫຼັງ ໄດ້ເກີດເປັນເທວະດາຊັ້ນຕ່ຳ ແນ່. ເອົາ ເທວະດາອີກພວກໜຶ່ງບາດນີ້ ເທວະດາຈຳນວນຫຼາຍອີກພວກໜຶ່ງເຂົ້າມາຫາເຮົາແລ້ວ ກ່າວດັ່ງນີ້ວ່າ ຂ້າແຕ່ພະອົງຜູ້ຈະເລີນ, ບັນປະສິດທັງຫຼາຍເຂົ້າມາຍັງເຮືອນຂອງພວກຂ້າພະອົງທັງຫຼາຍ ຜູ້ເຄີຍເປັນມະນຸດ. ຂ້າພະອົງເຫຼົ່ານັ້ນໄດ້ລຸກຮັບຂາບໄຫວ້ໃຫ້ອາສະນະ, ໄດ້ແບ່ງປັນຂອງໃຫ້ຕາມຄວາມສາມາດຕາມກຳລັງ. ເຂົ້າໄປນັ່ງໃກ້ເພື່ອຟັງທຳ, ງ່ຽງຫູລົງຟັງທຳ, ຈື່ຈຳທຳ, ພິຈາລະນາເນື້ອຄວາມແຫ່ງທຳນັ້ນ. ທີ່ຊົງຈຳໄວ້ໄດ້ໂດຍລະອຽດ, ແຕ່ບໍ່ຮູ້ອັດຮູ້ທຳ, ແຕ່ຮູ້ອັດຮູ້ທຳແລ້ວປະຕິບັດທຳສົມຄວນແກ່ທຳບໍ່ໄດ້. ໝາຍຄວາມວ່າບໍ່ໄດ້ນຳມາປະຕິບັດ. ພິຈາລະນາເຂົ້າໃຈຢູ່ ແຕ່ບໍ່ໄດ້ນຳມາປະຕິບັດນະ, ຍັງບໍ່ໄດ້ປະຕິບັດບາດນີ້. ມີແຕ່ປັນຍາ ແຕ່ຍັງບໍ່ລົງມືທຳເທົ່າທີ່ຄວນ ພວກນີ້ນະ. ກະມານ້ອຍເນື້ອຕ່ຳໃຈອີກແລ້ວວ່າ ການງານຂອງພວກຂ້ານ້ອຍບໍ່ບໍລິບູນນະ, ຈຶ່ງມາເດືອດມາຮ້ອນໃຈໃນພາຍຫຼັງ. ກິນແໜງເຄງໃຈ ວ່າຍັງໄປເກີດເປັນເທບຊັ້ນຕ່ຳ. ເທວະດາຈຳນວນມາກ ຈຳນວນຫຼາຍອີກພວກໜຶ່ງເຂົ້າມາຫາເຮົາ ພວກສຸດທ້າຍ ແລ້ວກ່າວດັ່ງນີ້ວ່າ ຂ້າແຕ່ພະອົງຜູ້ຈະເລີນ, ບັນປະສິດທັງຫຼາຍມາຍັງເຮືອນຂອງຂ້າພະອົງທັງຫຼາຍ ຜູ້ເຄີຍເກີດເປັນມະນຸດ. ຂ້າພະອົງເຫຼົ່ານັ້ນໄດ້ລຸກຮັບຂາບໄຫວ້ໃຫ້ອາສະນະ, ແບ່ງປັນຂອງໃຫ້ຕາມຄວາມສາມາດຕາມກຳລັງ, ນັ່ງໃກ້ເພື່ອຟັງທຳ, ງ່ຽງຫູລົງຟັງທຳ, ຟັງແລ້ວຊົງຈຳໄວ້ໄດ້, ພິຈາລະນາເນື້ອຄວາມແຫ່ງທຳທີ່ຊົງຈຳໄວ້ໄດ້ ແລະ ຮູ້ອັດຮູ້ທຳ ແລ້ວນຳມາປະຕິບັດສົມຄວນແກ່ທຳ. ຂ້າພະອົງເຫຼົ່ານັ້ນທຳໜ້າທີ່ບໍລິບູນແລ້ວ, ບໍ່ມີຄວາມຮ້ອນໃຈ, ບໍ່ເດືອດຮ້ອນໃຈໃນພາຍຫຼັງ, ຈຶ່ງເກີດເປັນໃນໝູ່ເທບຊັ້ນປະນີດ ຫຼືວ່າເທບທີ່ສູງຂຶ້ນໄປ ທີ່ມີສົມບັດ ທີ່ມີທິບພະສົມບັດອັນລະອຽດ ອັນປະນີດຂຶ້ນໄປກວ່າ ເຫັນບໍ່? ມີຜິວພັນວັນນະ ມີລັດສະໝີຮຸ່ງເຮືອງກວ່າ ແບບນັ້ນ. ພິກຂຸທັງຫຼາຍ ເພິ່ນເລີຍ ບາດນີ້ເພິ່ນມາເວົ້າກັບພິກຂຸພີ້ໃດ໋ ບາດນີ້ ຫັນມາຫາເວົ້າກັບ ກ່າວກັບພິກຂຸພີ້ໃດ໋ ບາດນີ້ ເຕືອນພິກຂຸທັງຫຼາຍວ່າ ນັ້ນເຫງົ້າໄມ້ ນັ້ນເຮືອນວ່າງ ທ່ານທັງຫຼາຍຈົ່ງເພັ່ງ ຢ່າປະໝາດ ຢ່າເປັນຜູ້ມີວິປະຕິສານ ເດືອດຮ້ອນໃຈໃນພາຍຫຼັງ ເໝືອນເທວະດາພວກຕົ້ນໆເຫຼົ່ານັ້ນເລີຍ. ເທວະດາພວກທຳອິດນະ ລຸ້ນແລກໆນະ ຊຸດທຳອິດນະ ເທວະດາພວກສຸດທ້າຍສຸດນີ້ຖືວ່າດີກວ່າໝູ່ ເພາະໄດ້ການປະກອບການງານທີ່ບໍລິບູນຄົບຖ້ວນ. ຈື່ໄວ້ເດີ ບາດນີ້ເດີ ຄັນສະມະນະພາມ ຫຼືວ່ານັກບວດເຂົ້າມາສູ່ບ້ານສູ່ເຮືອນບັນພະຊິດນະ ແມ່ນຫຍັງ? ລຸກຮັບ ໜຶ່ງ ສອງ ຂາບໄຫວ້ ໃຫ້ອາສະນະ ແບ່ງປັນສິ່ງຂອງຕາມສາມາດຕາມກຳລັງ ເຂົ້າໄປນັ່ງໃກ້ເພື່ອຟັງທຳ ງ່ຽງໂສດງ່ຽງຫູລົງຟັງທຳ ຈົດຈຳທຳທີ່ໄດ້ຍິນໄດ້ຟັງມາແລ້ວ ນຳໄປມາພິຈາລະນາທຳທີ່ຊົງຈຳໄວ້ໄດ້ ແລະ ຮູ້ອັດຮູ້ທຳ ນຳມາປະຕິບັດສົມຄວນແກ່ທຳເນາະ. ຖືວ່າຊິໄດ້ ມັນເອີ້ນວ່າໄດ້ທັງຊັບ ໄດ້ທັງປັນຍາ ຄົບເບິດເລີຍ ໄດ້ແຕ່ຄວາມເຄົາລົບນົບນ້ອມ. ຖ້າວ່າອານິສົງຜົນມັນຕາມມານະ ມີບຸດພັນລະຍາທາດໃຊ້ກຳມະກອນ ກໍເປັນຜູ້ວ່ານອນສົນງ່າຍ ເປັນຜູ້ວ່າໄດ້ໃຊ້ຟັງ ບໍ່ສົນໃຈໄປທີ່ອື່ນ ເຊື່ອຖ້ອຍຟັງຄວາມ ກໍເພາະຕົວເອງມີຄວາມເຄົາລົບໃນການກາບໄຫວ້ ໃຫ້ອາສະນະ ກໍມີຜູ້ໃຫ້ອາສະນະ ໄປໃສມີຜູ້ຕ້ອນຜູ້ຮັບ ໃຫ້ທີ່ພັກທີ່ອາໄສ ແມ່ນບໍ່? ຄັນໃຫ້ເຂົ້າໃຫ້ຂອງ ເພິ່ນກໍຊິບໍລິບູນດ້ວຍໂພຄະຊັບ ອັນນີ້ຊິບໍ່ອຶດບໍ່ຢາກ. ແຕ່ທີ່ດີກວ່າຫັ້ນກໍຄື ຊິໄດ້ຟັງທຳ ຊິເກີດປັນຍາ. ເມື່ອໄດ້ຟັງທຳກໍຮູ້ເຂົ້າໃຈທຳໄດ້ງ່າຍ ເພາະຕົວເອງເຄີຍສຶກສາມາ ເຄີຍສະດັບ ເຄີຍຊົງຈຳໄວ້. ນີ້ ຄັນໄດ້ປະຕິບັດທຳກໍຊິເຂົ້າໃຈທຳ ບັນລຸທຳໄດ້ງ່າຍ ເກີດເປັນເທບເທວະດາ ເປັນເທວະດາຊັ້ນສູງຊັ້ນປານີດຂຶ້ນໄປເດ້. ແຕ່ວ່າເພິ່ນກໍຫັນມາເຕືອນພິກຂຸວ່າ ພຸ້ນເຫງົ້າໄມ້ ພຸ້ນເຮືອນວ່າງ ຈົ່ງໄປທຳຄວາມພຽນເຜົາກິເລດເຖີດ. ເພິ່ນເຕືອນພິກຂຸທັງຫຼາຍ ເຫັນບໍ່? ຊັ້ນມັນກໍຊິໄດ້ນ້ອຍເນື້ອຕ່ຳໃຈຄືເທວະດາພວກແລກໆ. ຄັນວ່າຍັງບໍ່ໄດ້ບັນລຸ ກໍໃຫ້ມັນໄດ້ເປັນເທວະດາຊັ້ນສູງໆ ຊັ້ນທີ່ປະນີດຂຶ້ນໄປຍັງດີຢູ່ນະ. ແລະມັນກໍຄືວ່າ ມັນກໍໄດ້ຄົບຖ້ວນ ສົມບູນບໍລິບູນ ບໍ່ແມ່ນໄດ້ຕັ້ງແຕ່ການເຄົາລົບກາບໄຫວ້ຢ່າງດຽວ ທັງໂພຄະຊັບກໍດີ ຊັບພາຍນອກ ຊັບພາຍໃນ ຫຼືວ່າທັງສະຕິປັນຍາກໍໄດ້ ເພາະເຮົາໄດ້ຟັງທຳ ໄດ້ຈົດຈຳ ໄດ້ພິຈາລະນາ ແລ້ວກໍນຳມາປະຕິບັດ ສົມຄວນແກ່ທຳ ສົມຄວນແກ່ທຳ. ກໍສ່ຳທີ່ເຮົາສຶກສາ ສ່ຳເຮົາເຂົ້າໃຈ ແລະກໍເໝາະກັບຊັ້ນພູມທີ່ເຮົາເປັນຢູ່ນະ. ເຊັ່ນເປັນຄາລະວາດ ແລ້ວກໍທຳຂອງຄາລະວາດ ແລ້ວກໍປະຕິບັດສົມຄວນແກ່ທຳນັ້ນນະ ບັນພະຊິດ. ຜູ້ບໍ່ມີວ່າຢາກມີເຮືອນ ກໍປະຕິບັດສົມຄວນແກ່ທຳຂອງບັນພະຊິດ ມັນເປັນແນວນັ້ນ. ແຕ່ເທົ່ານີ້ແຫຼະທ່ານ ສະແດງມື້ນີ້ບໍ່ຍາວເດີ. ມີຫຍັງບໍ່ ບາດນີ້ສຸດ ຈົບແລ້ວເດ້ ນ້ອງເທດ ຈົບແລ້ວເດີ. ຈົບເທົ່ານັ້ນ. ໃຫ້ມັນຄົບເດີ ບາດນີ້ເດີ ແມ່ຂາວພັນ.